ກະເລີຍຢ່າ. ວ່າຊິໄປຖາມນ້ອງຕຸກ ກໍບໍ່ແມ່ນແນວໄປຖາມແລ້ວເນາະ. ແມ່ນ ເພິ່ນບໍ່ໃຫ້ໄປແລ້ວບາດນີ້. ມັນຊິຍາກ ມັນຊິເປັນເລື່ອງເປັນລາວເນາະ. ແມ່ນ ແມ່ນ ນີ້ກໍໃຫ້ເພິ່ນເຄຍເອງຫັ້ນນະ ບ່າວບອດ. ເອົາ ນ້ອງແຕ. ຫື? ກະຕິດຕໍ່ໄດ້ແລ້ວ ຊະ ຕິດຕໍ່ນ້ອງຕຸກນະ. ບໍ່ ມັນເປັນຄືເກົ່າ. ເປັນຫຍັງແປກແທ້ເນາະ ໂທແລ້ວບອກວ່າ ມັນບອກວ່າຕິດສາຍ. ແມ່ນ ໂທແລ້ວມັນບໍ່ໄດ້ຕິດ ແຕ່ມັນແບບ ມັນຄືຕິດສາຍຫັ້ນນະ ບ່າວບອດ. ໂທແລ້ວບອກວ່າສາຍບໍ່ວ່າງ ໂທສົ່ງອອກແລ້ວບອກວ່າສາຍບໍ່ວ່າງ. ແມ່ນ. ໃຜຊິຄຸຍໄດ້ເບິດມື້ເບິດຄືນແທ້ເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂດຍ ພີ່ນ້ອງເອີຍ ມາຕໍ່ຈາກຄລິບມື້ເຊົ້າເລີຍພີ່ນ້ອງ ຫາກໍມາແຕ່ວຽກໜ້ອຍໜຶ່ງພີ່ນ້ອງເອີຍ ຄືເຫັນອັນທາງແຊັດນ້ອງແຕເພິ່ນແຊັດເຂົ້າມາພີ່ນ້ອງ ມາຟັງເບິ່ງເລື່ອງໃຫ້ໄປເອົາເບີນາຍບ້ານ ແລ້ວກໍເຂົ້າໄປຖາມໄຖ່ນ້ອງຕຸກຫັ້ນລະພີ່ນ້ອງເອີຍ ເພາະວ່ານ້ອງແຕເພິ່ນບອກໃຫ້ເຂົ້າໄປ ເພິ່ນບອກໃຫ້ຫາຫັ້ນນະ ແຕ່ວ່າທາງນ້ອງແຕເພິ່ນກະເຫັນເພິ່ນແຊັດເຂົ້າມານຳໆ ວ່າເປັນແນວໃດ ເພິ່ນປ່ຽນໃຈແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ມີແຕ່ວ່າຖາມນ້ອງແຕເບິ່ງກ່ອນບາດນີ້ພີ່ນ້ອງເອີຍ. ບ່າວບອດຄາໄປວຽກ ມາເບິ່ງໂທລະສັບ ນ້ອງແຕເພິ່ນໂທເຂົ້າມາ ບໍ່ໄດ້ຮັບຫຼາຍສາຍພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ມີແຕ່ວ່າບ່າວບອດກໍບໍ່ທັນຮູ້ລາຍລະອຽດເປັນແນວໃດ ໂທຫານ້ອງແຕເລີຍ. ບ່າວບອດຊິເອົາໂທລະສັບເຄື່ອງນີ້ລະໂທດຽວນີ້ພີ່ນ້ອງເອີຍເນາະ. ໂທລະສັບກໍມີເຄື່ອງດຽວນັ້ນລະ ໂທຖາມເບິ່ງກ່ອນວ່າເປັນແນວໃດເລື່ອງລາວເນາະ. ໄປ ໂທເລີຍ. ສະບາຍດີນ້ອງແຕ. ເປັນໃດຈັ່ງວ່າບໍ່ໃຫ້ເຂົ້າໄປນະ? ເພາະວ່າໄດ້ເຟສເພິ່ນແລ້ວນະ ໄດ້ເຟສຫຼານເພິ່ນແຫຼະ ໃຫ້ຫຼານເພິ່ນຕັ້ງກຸ່ມ ຕອນແລງຜູ້ເພິ່ນວ່າງກະ ຄັນແມ່ນບ່າວເຂົ້າໄປກໍບໍ່ເຫັນດອກ ເພິ່ນໄປເຮັດວຽກ. ອໍ ເພາະວ່າແມ່ເພິ່ນບໍ່ໃຫ້ເຂົ້າໄປຖ່າຍຕຸກແລ້ວຫັ້ນນະ. ໂອ້ ທາງຜູ້ໃຫຍ່ໃຈດີວ່າບໍ່ຕ້ອງເຂົ້າໄປຖ່າຍດອກຕຸກຕິກນະບໍ່ ເພິ່ນວ່າ. ແມ່ນ ບໍ່ໃຫ້ເຂົ້າໄປແລ້ວເພິ່ນວ່າ. ຂ້ອຍກໍບໍ່ຢາກເຂົ້າໄປຢູ່ ຢ້ານຢູ່ ຄັນບໍ່ມີວຽກຂ້ອຍກໍບໍ່ຢາກເຂົ້າໄປຄືກັນໄດ໋ ຂ້ອຍກໍແຄະຢູ່. ນັ້ນແຫຼະ ກໍເລີຍວ່າພະຍາຍາມຕິດຕໍ່ຫາ ຂ້ອຍກໍຢ້ານ ຫຼານເພິ່ນຫັ້ນນະ ກໍເລີຍຫຼານເພິ່ນຮັບແມັດ ແລ້ວກໍບອກເພິ່ນ ບອກໃຫ້ເພິ່ນບອກຜູ້ເຖົ້າເພິ່ນວ່າມີແມ່ຮັກເອື້ອຍຢາກເວົ້ານຳແນວນີ້ນະ ເພິ່ນກໍເລີຍເອົາເຂົ້າກຸ່ມໃຫ້. ອໍ ແຕ່ວ່າຕອນນີ້ເພິ່ນບໍ່ທັນຢູ່. ແມ່ນ ເພິ່ນຍັງບໍ່ວ່າງ ເພິ່ນເຮັດວຽກຢູ່. ດີແລ້ວຊະ ຂ້ອຍກໍຫາກໍມາແຕ່ງານດອງນີ້ ວ່າຊິມາໄປວຽກ ເຫັນຂໍ້ຄວາມເຈົ້າໂລດ ອັນນັ້ນ ເຈົ້າວ່າບໍ່ໃຫ້ເຂົ້າໄປແລ້ວ. ບ່າວວຽງເດ້ ຜູ້ລາວໄປທາງໃດກໍມື້ນີ້ ເຮັດເຮືອນໃຫ້ຜູ້ໃດກໍລາວ ໄປອັນນັ້ນ ໄປ ໄປທາງບ້ານພໍ່ຈ້ອຍພຸ້ນວ່າ ເຮັດເຮືອນໃຫ້ແມ່ຕູ້ ແມ່ຂອງເອື້ອຍມົດຫັ້ນນະ ແມ່ຂອງແມ່ເຈົ້າຫັ້ນລະ. ເອົ້າ ລາວກໍບໍ່ມີເຮືອນເປັນຂອງຕົວເອງບໍ? ມີຢູ່ ແຕ່ວ່າມັນດອກແລ້ວຫັ້ນນະ. ກໍເລີຍໄປເຮັດເຮືອນໃຫ້ແມ່ຕູ້ກັບພໍ່ຕູ້. ກຳລັງມາແຕ່ດອງຕິ? ແມ່ນ ເປັນຫວັດເປັນໄອຢູ່ ກິນເບຍນຳເຂົາກໍໄດ້. ເຮັດຫຍັງຢູ່ດຽວນີ້? ບໍ່ໄດ້ເຮັດຫຍັງ. ໄດ້ລະບໍ່ນ້ອງແຕ ບ່ອນຊິຊື້ດິນນະ? ໂອ້ ຍັງເວົ້າບໍ່ໄດ້ ເພິ່ນຍັງໄປລົມກັບພໍ່ບ້ານຢູ່ນະ. ດຽວເພິ່ນລົມກັບພໍ່ບ້ານຊະກ່ອນເນາະ. ແມ່ນ. ໃຫ້ມັນຕົກມັນແຕກກ່ອນ. ນັ້ນແຫຼະ. ອັນນີ້ກະ ພໍດີແຊັດບອກ ໂທບອກເຈົ້າວ່າໃຫ້ເຂົ້າໄປຫາຕຸກເດີວ່າ ແລ້ວພໍດີເພິ່ນແຊັດມາວ່າ ໂອ້ ບໍ່ຕ້ອງໃຫ້ເຂົ້າໄປດອກ ວ່າບໍ່ຕ້ອງໃຫ້ຖ່າຍແລ້ວຕຸກນະ ເພິ່ນປ່ຽນໃຈຫັ້ນນະ. ອໍ ກໍເລີຍຢ່າ. ວ່າຊິໄປຖາມນ້ອງຕຸກ ກໍບໍ່ແມ່ນແນວໄປຖາມແລ້ວເນາະ. ແມ່ນ ເພິ່ນບໍ່ໃຫ້ໄປແລ້ວບາດນີ້. ມັນຊິຍາກ ມັນຊິເປັນເລື່ອງເປັນລາວເນາະ. ແມ່ນ ແມ່ນ ນີ້ກໍໃຫ້ເພິ່ນເຄຍເອງຫັ້ນນະ ບ່າວບອດ. ຝົນຕົກບໍ່ຢູ່ບ້ານດຽວນີ້? ບໍ່ ມັນງຽບແລ້ວໃດ໋. ຄຶ້ມ ເພິ່ນເຊົາລະ ມັນເຊົາຮຽບຮ້ອຍແລ້ວ. ຕົກຢູ່ພວມຕອນເຊົ້າ 8-9 ໂມງນີ້ ດຽວນີ້ມັນທ່ຽງຊິເຂົ້າບ່າຍໂມງແລ້ວ. ກິນເຂົ້າມາແຕ່ງານດອງບໍ່? ກິນເຂົ້າກັບລາບງົວມາແຕ່ງານດອງພຸ້ນ. ງົວບ້ານເຮົາໂຕເທົ່າໃດດຽວນີ້? ຢອກ ອີງຕາມຕົວນ້ອຍຕົວໃຫຍ່ຄືກັນແຫຼ້ວ ງົວກໍໄດ້. ໃຜຊິຈັກແນວບອກເນາະ. ໂອ້ ລົດໄຖເຂົາຂັບມາແລ້ວສຽງດັງວຶ່ນໆຢູ່ບາດນີ້ ເຂົາມາຊື້ໝາກໂມ ແລ້ວກັນອັນນັ້ນ. ເອົາ ນ້ອງແຕ ຫຶ? ຖ້າຕິດຕໍ່ໄດ້ແລ້ວ ຖ້າຕິດຕໍ່ນ້ອງຕຸກນະ. ບໍ່ ມັນເປັນຄືເກົ່າ. ເປັນຫຍັງແປກແທ້ເນາະ ໂທແລ້ວບອກວ່າ ມັນບອກວ່າຕິດສາຍ. ແມ່ນ ໂທແລ້ວມັນບໍ່ໄດ້ຕຸດໄດ້ຕິດ ແຕ່ມັນແບບມັນຄືຕິດສາຍຫັ້ນນະ ບ່າວບອດ. ໂທແລ້ວບອກວ່າສາຍບໍ່ວ່າງ ໂທສົ່ງອອກແລ້ວບອກວ່າສາຍບໍ່ວ່າງ. ແມ່ນ. ໃຜຊິຄຸຍໄດ້ເບິດມື້ເບິດຄືນແທ້ເນາະ. ຍອມຄືກັນໄດ໋ ອັນນັ້ນກໍໄດ້ ອັນແບບນັ້ນເນາະ. ແມ່ນຫັ້ນແຫຼະ. ເປັນໃດ ຖ້າວ່າເຈັບແຂ້ງເຈັບຂາ ໄຄແດ່ແລ້ວບໍ່? ໄຄແລ້ວ ມັນສວຍແຫຼະ ເພາະວ່າຕອນເຊົ້າຝົນຕົກແລ້ວມັນປວດ. ອໍ ອີກຢ່າງມັນ ກໍເຄືອງຫັ້ນແຫຼະ. ຄັນເຮົາຂັບເຄື່ອນດຸເນາະ ມັນເຫຼັກມັນຢູ່ໃນຫັ້ນ ມັນລະເປັນອັນ ຫົວເມືອເວລາເຮົາຕີງເນາະ. ໂອ້ ຕີງບໍ່ໄດ້ພຸ້ນແຫຼະ ຄັນແມ່ນວ່າຝົນຕົກ ອາກາດມັນເຢັນຕອນເຊົ້າເດ. ເພາະວ່າມັນຍັງປວດ ຍັງອັນຫຍັງຢູ່ ຍັງບໍ່ໄດ້ເຫິງເດ. ທີແລກຂ້ອຍລະພ້າວມາວ່າຊິໄປຖາມມັນ ເຟສອັນນີ້ລະໃຫ້ຜູ້ໃຫຍ່ເພິ່ນຫັ້ນແລ້ວ ເຈົ້າເຂົາບອກເນາະ ນັ່ງກິນເບຍ ຮະ ໄປກໍພໍດີເສຍເວລາບ່າວອີກ ບັດນີ້ຕຸກກໍບໍ່ໄດ້ເຂົ້າໄປຖ່າຍຫັ້ນນະ. ນັ່ງກິນເບຍຢູ່ກັບໝູ່ ວ່າເມືອໄປວຽກກ່ອນເດີວ່າ ມາພັດບໍ່ໄດ້ເຫັນຂໍ້ຄວາມເຈົ້າ. ກໍດີແຫຼະ ບໍ່ຕ້ອງກິນຫຼາຍດອກເບຍນະ ເປັນຫວັດເປັນໄອຢູ່. ກໍບໍ່ໄດ້ກິນຫຼາຍ ກິນຕາມຮີດຕາມຄອງຊື່ໆ. ພໍແລ້ວ ເອົາ ເມຍເຈົ້າຍັງບໍ່ໄດ້ມາບໍ່? ມາແລ້ວ ລາວໄປນຳລູກລາວລະ ຢູ່ເຮືອນຍ່າພຸ້ນ. ຈັກຊິເປັນແນວໃດ. ເອົ້າ ແມ່ເນາະ ແມ່ຢູ່ນຳໃຜຊະບັດນີ້ ບ່າວບອດ? ແມ່ຢູ່ນຳອ້າຍໃຫຍ່ ອ້າຍ ຜູ້ກົກເລີຍບໍ? ຜູ້ກົກເລີຍ. ຊ່ວງກີ້ນີ້ເນາະ ເຂົາດຣາມາບ່າວໂອລິຫັ້ນນະ ປ້າໂຕ ຖະຫຼົ່ມແຮງອີ່ຫຼີ. ດຣາມາເຜົາລົດນະບໍ? ແມ່ນ. ໂອ້ ຢ່າມັນແລ້ວ ມັນຜ່ານໄປແລ້ວໂຕນະ. ລົດໂຕບ່າວໂອລິຂີ່ມາຫານ້ອງຕອນນັ້ນຫະບໍ? ລົດສີດຳນັ້ນເດ້. ລົດເກັງເດ້ເນາະ. ແມ່ນໆໆ ລົດສີດຳ ລົດພໍ່. ຊ່ວງນັ້ນເລື່ອນໄປທາງໃດກໍເຫັນ ໂອ້ຍໆ ວ່າອີ່ຫຍັງເດວ່າບາດນີ້. ດ່າກັນສະບັດສະພືເນາະ. ແມ່ນ. ເຮັດບຸນນຳເພິ່ນແຫຼະບໍ? ແມ່ນ ເຮັດແລ້ວແລ້ວ. ເພິ່ນຕາຍໄດ້ຫວ່າງທິດປາຍ. ເຮັດບຸນພ້ອມວ່ານ້ອງຊິເມືອເຮັດບຸນຫັ້ນເນາະ. ບ່າວເຮັດມື້ວັນເສົາ ນ້ອງເຮັດວັນທິດ ລືມ. ໃກ້ໆກັນແຫຼະ. ຈັກຊິເປັນແນວໃດບາດນີ້ເນາະ ນ້ອງແຕ ນ້ອງຕຸກເຈົ້າຫັ້ນນະ. ລຸ້ນໆ ລຸ້ນໄປນຳກັນ. ລໍລຸ້ນບອກຂ່າວກັນແນວໃດ ເພິ່ນວ່າກໍໄດ້. ເພິ່ນຍັງບໍ່ໄດ້ລົມກັບຜູ້ບ້ານຫຼາຍ ເພິ່ນບໍ່ໃຫ້ເວົ້າຫຼາຍຫັ້ນນະ. ແມ່ນຄວາມເພິ່ນ ເພາະວ່າເພິ່ນກໍບໍ່ຢາກເວົ້າໄປກ່ອນ ແມ່ນຫຍັງກັນເນາະ. ແມ່ນ. ແບບວ່າ ອັນ ຄັນສົມມຸດວ່າເພິ່ນລົມແລ້ວແລ້ວ ເພິ່ນຢາກປະກາດຂາຍອີ່ຫຼີນີ້ ຂ້ອຍຊິໄປຖ່າຍລົງເຟສບຸກ ປະກາດລົງບໍ່ເຫິງ. ດຽວ ອັນນີ້ດຽວປຶກສາກັບເພິ່ນແລ້ວກ່ອນ ບັດຕອນເພິ່ນລົມກັບຜູ້ບ້ານແລ້ວຫັ້ນນະ. ແມ່ນໆ ແລ້ວຊິບອກເພິ່ນດອກ. ປະກາດລົງ ເຂົາເຈົ້າກໍເຫັນ ເຂົາເຈົ້າກໍມາລະບາດນີ້ ຫຸ້ມມາຊື້ຢ້ານໆ ເພາະວ່າດິນມັນກວ້າງ ມັນພຽງເດ້. ແມ່ນລະ ຄັນແມ່ນວ່າເຮົາໄປປັບໜ້າດິນຄັກ ແຮງຄັກດິນນັ້ນນະ ເພາະວ່າດິນນ້ອງ ຮູບແບບນ້ອງປູກມັນເນາະ ຕອນນັ້ນເນາະ. ດິນປູກມັນ ແລ້ວກໍບໍ່ໄດ້ປັບເລີຍຫັ້ນນະ. ມັນອັນຂຸດເປັນຫຼຸມເປັນບໍ່ບ່ອນຈູດອັນນັ້ນຊື່ໆ ຈູດຖ່ານ ຂຸດເຫງົ້າໝາກມ່ວງ. ແມ່ນ ປົກກະຕິດິນໃນຫັ້ນນະ ມັນພຽງເດ້ ດິນໃນຫັ້ນນະ ມັນພຽງ ປົກກະຕິມັນນະ. ເພິ່ນມາຊື້ໝາກໂມບໍ່? ເນາະ ນ້ອງແຕ. ຮະ? ວ່າຄັນອັນ ສົມມຸດວ່າ ຄັນຂາຍໄດ້ອີ່ຫຼີກໍມາຊື້ຢູ່ດົງແງວກໍເໝາະຢູ່ເນາະ. ແມ່ນຫັ້ນແຫຼະ. ເຈົ້າກໍຢູ່ບໍ່ຂະໜັກຂະໜຽມປານໃດຂ້ອຍວ່າ. ມັນຢູ່ບ້ານໂຕເອງເດ້. ຢູ່ບ້ານໂຕເອງ. ຄັນແມ່ນວ່າສົມມຸດເນາະ ແມ່ນວ່າຂາຍໄດ້ ເຮົາກໍຕ້ອງໄດ້ອອກຈາກບ້ານອັນນັ້ນເດ້. ໝູໂຕໜຶ່ງກັບເງິນ 500,000 ເທົ່ານັ້ນຊື່ໆ ເປັນຮີດບ້ານເຂົາຫັ້ນນະ. ພ້ອມອອກຈາກບ້ານເຂົານະ. ແມ່ນ. ແລ້ວກໍນ້ອງກໍໄດ້ມາເຂົ້າຢູ່ດົງໝາກແງວໃໝ່ບັດນີ້. ມາແຈ້ງເຂົ້າໃໝ່ຢູ່ພີ້. ແມ່ນ ເພາະວ່ານ້ອງອອກແລ້ວເດ້ຕອນນັ້ນ. ກໍບໍ່ຍາກດອກ ຊ່ຳນັ້ນໜຶ່ງ. ເນາະ. ແມ່ນຫັ້ນແຫຼະ. ໂອ້ ດິນ 40 ຄູນ 40 ຄັນຂາຍນີ້ ເຈົ້າວ່າທັງເຮືອນນີ້ໄດ້ຫຼາຍແສນບາດເຕີບເດ້ຫະ. ໂອ້ຍ ນ້ອງບໍ່ຮູ້ດອກນ້ອງ. ເວົ້າງ່າຍ ມີກໍຕາມໃຈຜູ້ໃຫຍ່ເພິ່ນຫັ້ນນະ ບ່າວບອດ. ເວົ້າອັນນັ້ນແມ່ນຢູ່ ແຕ່ວ່ານີ້ເວົ້າພື້ນຊື່ໆ. ຈັກຊິໄດ້ເທົ່າໃດແຫຼະ ນ້ອງກໍບໍ່ຮູ້. ແລ້ວແຕ່ເພິ່ນຕັດສິນໃຈເນາະ. ແມ່ນຫັ້ນແຫຼະ. ຄັນສົມມຸດວ່າປູ່ຍ່ານ້ອງຕຸກມີເງິນນີ້ ໃຫ້ລາວຊື້ເອົາໂລດແລ້ວເນາະ. ແບບນັ້ນກໍໄດ້. ຄັນປູ່ຍ່ານ້ອງຕຸກຫັ້ນນະ ໃຫ້ລາວຊື້ ລາວຊິມີເງິນບໍ່ ລາວຊື້ໄວ້ໃຫ້ລູກໃຫ້ເຕົ້າລາວກໍແລ້ວແຕ່ລາວເນາະ. ຫຼືບໍ່ຂາຍໃຫ້ບໍ່ ຄັນປູ່ນ້ອງຕຸກ? ຂາຍໃຫ້ ຂາຍໃຫ້ໄດ້ເບິດ. ໃຜຢາກ ຄະແນນຢາກຊື້ແມ່ນໃຜກໍໄດ້ ແມ່ນລະວະ? ແມ່ນຫັ້ນແຫຼະ. ຊື້ໄປ ໄປຍ້າຍບ່ອນໃໝ່ ມັນກະ ຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ເບິດເງິນອີກເນາະ. ເວົ້າງ່າຍ ຍ້າຍດິນຍ້າຍເຮືອນຊື່ໆຫັ້ນນະ. ໂຈມດິນ. ໂຈມດິນໂຈມເຮືອນໄປຊື່ໆ. ຂາຍໄດ້ກຳໄລຫຼາຍ ເຮົາມາຊື້ບ່ອນໃໝ່ກໍກວ້າງ ເຮົາໄດ້ເງິນເຫຼືອໄປປຸກເຮືອນພ້ອມກໍແຮ່ງດີເນາະ. ແມ່ນຫັ້ນແຫຼະ. ເນາະ ເທົ່າໃດລາຄາເຮືອນກໍເປັນແສນແລ້ວ ເອົາສົມມຸດວ່າ. ເປັນຫຍັງດຽວນີ້? ຫາວນອນບໍ່? ມັນຄຶ້ມເດ້. ນ້ອງບອຍບໍ່ຢູ່? ເປັນຫວັດບໍ? ນ້ອງບອຍບໍ່ຢູ່ບໍ່ມື້ນີ້? ເປັນຫວັດ ເປັນໄຂ້ ເປັນໄອ. ພໍ່ເດ້ ຮູ້ແລ້ວບໍ່ ນ້ອງແຕ? ຍັງເດ້ ຍັງບໍ່ມີຜູ້ໃດຮູ້ເດ້. ຜູ້ໃຫຍ່ເພິ່ນຍັງບໍ່ໄດ້ໃຫ້ບອກໃຜ. ທາງເຖົ້າພໍ່ເພິ່ນກໍບໍ່ເຫິງ ເພິ່ນກໍຮູ້ແຫຼະ. ພໍ່ອັນ ລາວຮູ້ລາວກໍຊິພ້ອມຢູ່ດອກ ແຕ່ວ່າລາວກໍບໍ່ໄດ້ມາຢູ່ ລາວຢູ່ລາວກໍຢາກຢູ່ດົງແງວຢູ່ແລ້ວ ພໍ່ຈ້ອຍເຈົ້ານະ. ບ້ານເກີດລາວເດ້. ແມ່ນຫັ້ນແຫຼະ. ກະດຽວວ່າຝົນຍັງຕົກຢູ່ແຖວບ້ານເຮົາ. ບໍ່ ມັນງຽບລະ ຕົກບັກແຮງໆໜຶ່ງເຊົ້ານີ້ ເພິ່ນຊິໄດ້ຈັບອຶ່ງ. ໂອ້ ຕອນແລງຊິບໍ່ໄປຈັບຂຽດບໍ່ຊະ? ອີງຕາມ ມັນກໍຜູ້ຢາກຈັບກໍໄປ ຜູ້ບໍ່ຢາກຈັບກໍຢູ່ເຮືອນ ມັນຫາກໄປຈັບຂຽດໄດ້ຢູ່ ນ້ຳຫົ່ງໄຮ່ນາຢູ່. ໂອ້ ບ່າວບອດໄປຈັບຂຽດຊະ. ຫຼືວ່າໃຫ້ເມຍໄປບໍ່? ມື້ໃດກໍເຕັກນິກປິດເທີມນະນ້ອງແຕ? ຈັກແຫຼະ ນ້ອງກໍບໍ່ໄດ້ຖາມເພິ່ນລະອຽດຊ້ຳ. ປິດເທີມກໍໃຫ້ອັນນັ້ນລະຄວາມມາສົ່ງເລີຍ. ອ້າວ ເຈົ້າເອີ້ນເນາະ ນ້ອງພໍ່ເດ້. ເພິ່ນມາບໍ່ໄດ້ດອກ ເພາະວ່າເພິ່ນບໍ່ເຫັນຮຸ່ງປານໃດ. ລາວກໍເຖົ້າແລ້ວ ເວົ້າງ່າຍໆຊະເນາະ ເບິ່ງຕາມທີ່ໂທຫຼິ້ນນຳລາວຫັ້ນນະ. ແມ່ນ ເພິ່ນເຖົ້າແຮງແລ້ວ. ຂ້ອຍກໍໂທບໍ່ຕິດ ນ້ອງແຕ ຂ້ອຍລອງໂທຖາມວ່າຊິເຂົ້າໄປນ້ອງຕຸກ ຫຼືວ່າເປັນນຳສັນຍານບ້ານເຂົາບໍ່ ຫຼືວ່າໃດ ຫຼືຂ້ອຍກໍໂດນແລ້ວບໍ່? ຂ້ອຍກໍບໍ່ເຂົ້າໃຈຄືກັນໂຕນີ້ ວ່າ ເຂົ້າໄປອັນຫາເອົາເຟສນາຍບ້ານນະ ແລ້ວເຈົ້າເພິ່ນວ່າບໍ່ໃຫ້ເຂົ້າໄປແລ້ວ ແລ້ວໂທວ່າຊິໂທຖາມເພິ່ນກ່ອນຊັ້ນດອກ ໂທບໍ່ຕິດຊ້ຳ. ໂທບໍ່ຕິດ ຈັກເປັນຫຍັງ ໂທລະສັບເພິ່ນຕາຍບໍ່? ບໍ່ດອກ ລາວບໍ່ມີເນັດກໍມີ ບາງທີເນາະ. ເປັນໃດ ຕິດຕາມຢູ່ບໍ່ ອັນຂ່າວພໍ່ຈ່ອຍຄູ່ມື້ນີ້? ຄືເກົ່າ. ຕິດຕາມຢູ່? ແມ່ນ. ລາວອັນໄດ້ຫຼາຍອັນຫຼາຍຢ່າງລະໄດ໋ ລາວກໍໄດ້ເຮືອນຊານລານແປ້ນແລ້ວເບິດລະ ເຮັດຮອດຮາວລະ. ວ່າຈະຂຶ້ນໄປຈອບລາວຢູ່ ຍັງບໍ່ມີເວລາ. ມື້ໃດລະຊິໄປ? ຮະ? ມື້ໃດລະຊິໄປ? ເບົາບາງງານດອງແຖວບ້ານນີ້ແຫຼະ. ໂອ້ ຍັງຈັກງານດຽວນີ້? ວິດມານີ້ແລ້ວກະວິດລະ. ອື່ນນີ້ແຫຼະ ຫຼາຍອັນຫຼາຍຢ່າງ ຕັ້ງແຕ່ບໍ່ມີເງິນຊ່ອຍເຂົາ ສົ່ງມາໃຫ້ແດ່. ຮະ? ບໍ່ມີເງິນຊ່ອຍດອງ ຊິສົ່ງມາປັນແດ່ຈັກ 500,000. ເອົາແລ້ວ ວ່າຊິຢືມເງິນນຳຢູ່ ມາປັນກັນແລ້ວບັດນີ້. ເນາະ. ເຈົ້າພັດບໍ່ມີເງິນ ບໍ່ມີເງິນຊ່ອຍດອງ ນ້ອງຄັກຕິກບໍ່ມີເງິນຊື້ກິນ. ຢາກໄປຊ່ອຍດອງເຂົາແລ້ວ ກໍກິນລາບງົວນຳເຂົາແລ້ວ. ເປັນໄດຊະ ຄູ່ມື້ນີ້ບໍ່ໄດ້ໃຊ້ຮອດເງິນ ນ້ອງແຕເອີຍ. ເປັນແນວໃດ? ເງິນເດືອນອອກມາລະກາຍໄປໃຊ້ອັນຜ່ອນລົດເບິດ. ຄ່ອຍເປັນຄ່ອຍໄປຫັ້ນແຫຼ້ວ. ເລີຍເງິນເດືອນມາຂໍໄປຜ່ອນລົດເລີຍ ຄົນລະບໍ່ຕ້ອງໃຊ້. ມື້ນັ້ນເດ້ວ່າ ໂອ້ ເບິ່ງວ່າ ໂທໄປຫາບ່າວບອດກ່ອນວ່າ ໂທຈັ່ງໃດກໍບໍ່ຕິດ ເອົາໄປໃສເດ້ວ່າ ຊິຂໍເງິນກິນເຝີນີ້ນາວ່າ. ໂທຫາບ່າວບອດກໍບໍ່ຕິດ ຈັກໄປໃສ. ມື້ໃດລະ? ມື້ວັນຫຍັງ? ມື້ນີ້ວັນທີ ມື້ນີ້ວັນທີ 27. 27. 27 ແລ້ວມື້ນີ້. ວັນທີ 20 ປະມານນີ້ແຫຼະ. ໂທຂໍເງິນຊື້ເຝີນຳບ່າວບອດກ່ອນວ່າຈັກ 50,000 ວ່າ ໂທຈັ່ງໃດກໍບໍ່ຕິດ ເອົາແລ້ວວ່າໄປໃສເດວ່າ. ຕອນນີ້ ໂອ້ຍ ເດັກນ້ອຍເຂົາມາອັນ ຫຼິ້ນອັນນີ້ ມາຫຼິ້ນອັນປະຕູ ຢ້ານປະຕູທັບເຂົາ ເລີຍບອກເຂົາໄປ. ທັບກໍເປັນເລື່ອງອີກແລ້ວເນາະ. ເປັນໂທດ ບໍ່ແມ່ນເປັນເລື່ອງດອກ. ເອີ ເປັນໂທດ. ບໍ່ໄດ້ອັນໂທຫາໃຜບໍ່ມື້ນີ້? ບໍ່ ມີກະແຊັດນຳບ່າວວຽງແປັບດຽວໜຶ່ງ ແລ້ວເພິ່ນຊິຖ່າຍຄລິບກໍເລີຍຢ່າ. ໂອ້ ແຕ່ວ່າລົມແລ້ວບໍ່ກັບຜູ້ໃຫຍ່ກັບມື້ນີ້? ເພິ່ນມີແຕ່ວ່າຖ້າເວົ້ານຳຜູ້ບ້ານ ເພິ່ນຍັງຖ້າເວົ້ານຳຜູ້ບ້ານຢູ່. ໂອ້ ເພິ່ນເວົ້ານຳພໍ່ບ້ານແລ້ວກໍຈົບເນາະ. ແມ່ນ. ເອົ້າ ມີແຕ່ວ່າເພິ່ນເວົ້ານຳພໍ່ບ້ານແລ້ວລະບອກຂ້ອຍແດ່ເດີ. ຄັນຢາກໃຫ້ ໂອເຄ ຄັນຢາກໃຫ້ຂ້ອຍປະກາດລົງເພຈໃຫ້ ຈະຂາຍດ່ວນນະ. ໂອເຄ ໂອເຄ. ຂ້ອຍປະກາດລົງເພຈ ລົງຢູທູບວ່າມີທີ່ດິນຢູ່ຈຸດນັ້ນຈຸດນັ້ນ ແປັບດຽວເທົ່ານັ້ນ FC ໃນລາວນີ້ເຂົາກໍເບິ່ງແຫຼະ. ໂອເຄ ໂອເຄ ຈົບ ອັນ ວາງແດ່ ວາງໄປ ວາງກ່ອນເດີ. ເອີ ໂອເຄ ໂອເຄ ວາງໃຫ້ແດ່. ເຮົາເຫັນນີ້ ເອີ ພີ່ນ້ອງກໍໄດ້ໂທລຽບຮ້ອຍແລ້ວ ນ້ອງແຕເພິ່ນກໍວ່າບໍ່ຕ້ອງເຂົ້າໄປແລ້ວ ເພິ່ນວ່າລໍຟັງຜົນຂອງຜູ້ໃຫຍ່ກ່ອນ ຜູ້ໃຫຍ່ເພິ່ນຊິຄຸຍກັບທາງນາຍບ້ານສາກ່ອນວ່າຊັ້ນ ວ່າຊິເຮັດແນວໃດກໍໄດ້ເນາະ. ແຕ່ວ່າທາງນ້ອງຕຸກນີ້ ຜູ້ໃຫຍ່ເພິ່ນນະບໍ່ໃຫ້ຂຶ້ນແລ້ວວ່າຊັ້ນ. ແລະ ຈັກຊິເຮັດແນວໃດ ເລື່ອງນີ້ກໍໄດ້ ລໍເບິ່ງຕອນຕໍ່ໄປ ພີ່ນ້ອງ ທາງເຮົາກໍໄດ້ ມີແຕ່ວ່າລໍເບິ່ງລໍຊົມນຳກັນເດີ FC ຖ້າເກີດວ່າເນາະ ທ່ານໃດຢາກໃຫ້ເຮົາຕິດຕາມກໍກົດໄລກົດແຊໃຫ້ແດ່ ພີ່ນ້ອງເອີຍ ໃຫ້ ຫ້ຕິດຕາມເລື່ອງນີ້ ຖ້າທ່ານໃດຢາກຮູ້ຢາກເຫັນຫັ້ນນະ ເພາະວ່າຕອນນີ້ນະກຳລັງເດີນເລື່ອງຢູ່ ເວົ້າງ່າຍໆຊະ ທາງຜູ້ຫຼັກຜູ້ໃຫຍ່ກໍໄດ້ ແລ້ວກໍກັບທາງນ້ອງແຕລະ ແລະທາງຈິດໃຈນ້ອງແຕເພິ່ນກໍຢາກຂາຍແລ້ວ ເພິ່ນໄປຢູ່ກໍຍາກ ເພິ່ນຢາກມາຢູ່ດົງງຽວນະເນາະ ເພິ່ນວ່າ ຕາມເພິ່ນແຫຼະເນາະ ບ່າວບອດກໍໄດ້. ເອົ້າ ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ຂໍຈົບຄລິບລົງຊະກ່ອນ ພີ່ນ້ອງເອີຍ ມີແຕ່ວ່າລໍເບິ່ງ ຊິເປັນຈັ່ງໃດເລື່ອງລາວກໍໄດ້ ພີ່ນ້ອງເອີຍ ເມື່ອຍໃຈນຳ ພີ່ນ້ອງເອີຍ ເລື່ອງນີ້ກໍບໍ່ຈົບບໍ່ສິ້ນຈັກເທື່ອ ຍ້ອນນ້ອງຕຸກລາວບໍ່ຕັດສິນໃຈແຕ່ທຳອິດເນາະ ຍ້ອນລາວບໍ່ຕັດສິນໃຈໄປຢູ່ແຕ່ທຳອິດ ແຕ່ຄອດລູກມາແລ້ວ ຄັນວ່າຂຶ້ນຢູ່ພຸ້ນ ນ້ຳໃນກໍໄດ້ເນາະພີ່ນ້ອງ ແລ້ວກໍໄດ້ຢູ່ເຮືອນຢູ່ຊານຫຼັງບັກໃຫຍ່ພ້ອມຫັ້ນນະ ທັງໆທີ່ມັນບໍ່ໄດ້ໄກກັບເຮືອນປູ່ກະເຖົ້າຫັ້ນນະ ຍັງບໍ່ຕັດສິນໃຈ ກໍງຶດຢູ່ ສົມກັບລາວຍັງນ້ອຍຢູ່ ເປັນເດັກນ້ອຍ ຕັດສິນໃຈບໍ່ໄດ້ຢູ່ ພີ່ນ້ອງເອີຍ. ເບິ່ງແນວໃດແນວໜຶ່ງກໍອີ່ຕົນ ອີ່ຕົນນ້ອງຕຸກເນາະພີ່ນ້ອງ ອີ່ຕົນສົງສານນຳຄວາມບໍ່ຈັກທີບ ດ້ວຍຄວາມບໍ່ຈັກຄວາມຫຍັງຫັ້ນນະ ອີ່ຕົນໃນບ່ອນນັ້ນແຫຼະພີ່ນ້ອງເອີຍ. ເອົ້າ ມີແຕ່ວ່າ ໂອເຄ ຄລິບນີ້ເນາະ ບາຍບາຍ ລໍເບິ່ງຕອນຕໍ່ໄປເດີພີ່ນ້ອງ ຝາກຕິດຕາມໃຫ້ແດ່.